ເປີດຝາອົບ ແທມ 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 ເອົາ ຍັງບໍ່ຮອດຢູ່ ປຸ້ວະ ພຸ້ນນະ ລາບປາສູດແບບປີ້ງໄຟ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນແຊບກັບສາວລາວ. ປາສູດ ພິສູດດູຊິ. ທີ່ຈິງເຮົາໄດ້ສີ່ໂຕເນາະພີ່ນ້ອງເນາະ ແລ້ວກະມັນຊິຫຼາຍໂພດນະ ຊິມາເຮັດສີ່ໂຕ ກະເຮັດຫຍັງວະຕິ ລາບໜຽວ ລາບໜຽວປາສູດ ລາບໜຽວ ແລ້ວກະເອົາໄປປີ້ງອີກ ຫໍ່ໃບຕອງປີ້ງ ມັນຈະຫອມເນາະ. ແລ້ວກະຊິເອົາຫົວເອົາກ້າງເອົາໄປຕົ້ມ. ມາ ລໍຊ້າຢູ່ໃຍ ຊິເສຍນາລິກາ. ເຮົາກະມາແລ່ເອົາເນື້ອເລີຍ. ພີ່ນ້ອງ ໂຕໃຫຍ່ໆນີ້ມີໄຂ່ ນີ້ໄຂ່ ເອົາອອກໄປຕົ້ມໄຂ່. ເຮົາກໍຈະມາຫັ່ນເຄື່ອງຕົ້ມນຳ ຕົ້ມຫົວປາ ຂ່າໃສ່ ໃບມະກູດ ຫົວສີໄຄ ຫຼາຍຢ່າງເນາະ. ມື້ນີ້ເຮົາຕ້ອງແບບວ່າຟ້າວໆເຮັດແດ່ຈັກໜ້ອຍ ເພາະວ່າເຮົາກໍຈະຊິມາເຮັດລາບ ແລ້ວກໍຈະເອົາໄປປີ້ງອີກເດ້. ຖ້າວ່າເຮັດງ່າຍໆ ມັນກະຈັ່ງໃດລະ ມັນກະບໍ່ໜ້າສົນໃຈ ກະບໍ່ແຊບພ້ອມ. ລອງເຮັດຍາກໆ ມັນຈັ່ງຊິແຊບ. ມາ ນ້ຳຕົ້ມ ໃສ່ເຄື່ອງລົງໄປ ມັນເປັນສີຈັ່ງຊັ້ນ ເປັນໝໍ້ຕົ້ມນ້ຳປາແດກເດີພີ່ນ້ອງເດີ. ເພີ່ມອີກຈັກໜ້ອຍ ປາແດກ ນ້ຳປາ ຜົງແຊບນົວ. ລົດດີ ໃສ່ພິກປົ່ນຈັກໜ້ອຍເນາະ ເພື່ອໃຫ້ສີສັນ. ພີ່ນ້ອງເອີຍ ຕົ້ມກະດູກຫົວນີ້ກະອີ່ມໝົດເຮືອນລະ ນູ ໂພດເຫຼືອບໍ່? ໂຕໃຫຍ່ຄັກເນາະ. ມາ ໃສ່ໝໍ້ເລີຍ. ເຄື່ອງກະມະຂາມປຽກ ຂ່າ ຫົວສີໄຄ ໃບມະກູດ ລົງໄປ. ອ້າວ ປ່ອຍໄວ້ເລີຍ. ພີ່ນ້ອງ ເຮົາກໍຊິມາຟັກເນາະ ບັດນີ້ເນາະ ຟັກແລ້ວເອົາໄປຕຳ. ໂພດເນາະ ອາຫານມະນຸດນີ້ ຫຼາຍຂັ້ນຫຼາຍຕອນຄັກ. ຟັກແລ້ວຍັງບໍ່ແລ້ວ ຍັງເອົາໄປຕຳຢູ່ເນາະ. ໂອ້ ໂພດຫຼາຍ. ປາສູດໃຫຍ່ ເນື້ອມັນພີ່ນ້ອງ ໂພດເຫຼືອບໍ່? ເຮັດລາບຄືລາບປາຕອງຫັ້ນແຫຼະເນາະພີ່ນ້ອງ ເຮັດໜຽວໆຄືລາບປາຕອງ ແລ້ວກໍເອົາໄປຫໍ່ໃສ່ໃບຕອງປີ້ງ ມັນຈະຫອມແບບນັ້ນ. ແນ່ນອນແຊບຢູ່ແລ້ວລະ ຖ້າໃຜໝັ່ນເຮັດເມນູນັ້ນ. ຟັກແລ້ວກໍຕຳນະບາດນີ້ ໂພດເນາະ ປານວ່າອັນ ເພິ່ນເຮັດງານແກ້ວງານດອງ ເຮັດລາບເຮັດໂພດເຫຼືອ. ອັນນີ້ເປັນນ້ຳຕົ້ມປາແດກເນາະ ເຮົາກໍຊິມາຢອດ ອັນນີ້ເຢັນແລ້ວເດີພີ່ນ້ອງ ຕ້ອງປ່ອຍໃຫ້ເຢັນກ່ອນເນາະ ຢອດລົງໄປແລ້ວກໍຕຳ. ອູ້ ໜຽວ. ເທື່ອຈະບໍ່ໄດ້ເຮັດນ້ຳຫຼາຍໆ ເປັນເຫຼວໆ ຄືອັນລາບປາຕອງນະ ບໍ່ແມ່ນເດ້ ເພາະເຮົາບໍ່ໄດ້ກິນດິບເນາະ ເຮົາຊິເຮັດແບບວ່າໃຫ້ມັນໜຽວໆ ຈັກໜ້ອຍ ແລ້ວກະມາປຸງເຄື່ອງ ແລ້ວກະ ເພາະວ່າເຮົາຊິເອົາໄປອັນປີ້ງໃສ່ໃບຕອງ ຖ້າເຮົາໃສ່ນ້ຳຫຼາຍໆ ແມ່ນບໍ່ ນ້ຳປາແດກພວກນີ້ນະ ນ້ຳມັນຈະຫຼາຍ ຖ້າໄປປີ້ງໃສ່ໃບຕອງ ນ້ຳມັນຈະຍ້ອຍອອກ ມັນຈະເປັນເອເລ່ນະ ປີ້ງບໍ່ໄດ້ນະ. ກໍຕຳໃຫ້ມັນໜຽວໆ ຈັກໜ້ອຍ ແລ້ວກໍໄດ້ແລ້ວ ເຮົາກໍຈະມາປຸງເລີຍ ຊອຍຫອມ ປຸງເຄື່ອງເລີຍ. ບີບນ້ຳມະນາວລົງໄປ ໂອ້ຍ ຜັກຫອມ ແປ້ງນົວ ເຜັດ ເຂົ້າຂົ້ວ ປາແດກອີກ. ຢ້ານອັນມັນເຄັມເນາະ ເພາະວ່າເຮົາອັນໃສ່ນ້ຳປາແດກ ຕົ້ມນ້ຳປາແດກເດ້ ກໍຕາມປຸງມັນ ໜຽວດີຢູ່ເດ້ນີ້. ມັນໜຽວເນາະ ຄົກຂ້ອຍ ຄົກຂຶ້ນມານຳ. ບໍ່ກ້າຊີມ ສາວພຽວນະ ແທ້ ບໍ່ກ້າຊີມ ຊິປຸງແບບວ່າບໍ່ຊີມເລີຍເດ້ນີ້ ກະເອົາ ກ້າຊີມລະ ສຸກພຸ້ນລະ ຈັ່ງຊິໄດ້ຊີມ ແຊບບໍ່ແຊບກໍຢ່າມັນ ກະເອົາເລີຍ. ໂອ້ຍ ພີ່ນ້ອງ ຊີມມັນກ່ອນນະ. ມະເຂືອເລັ່ນ ຫອມເປ. ຕົ້ມຫົວປາສູດ ໄດ້ແລ້ວພີ່ນ້ອງເອີຍ ເຮົາກໍຊິມາເອົາຖ່ານໃສ່ປີ້ງລາບເຮົາຕໍ່. ເປັນປີລະຕົ້ນກ້ວຍ. ມາໝົກເດີບັດນີ້ ນີ້ແຫຼະຂອງແຊບ ມັນຢູ່ຕົງນີ້ ແນວແຊບນັ້ນ ຮູ້ຈັກຢູ່ບໍ່? ຖ້າເຮັດລາບປາຕອງນີ້ ເບິ່ງເອົາເດີ ວ່າມັນຍາກສ່ຳໃດ. ໂອ້ຍ ລາບປາຕອງຢູ່ໃສເນາະ ບັດນີ້ຫຼົງ ລາບປາສູດ. ນີ້ ເອົາມາໝົກ ວ້າຍ ພີ່ນ້ອງເອີຍ ນີ້ ໃຜບໍ່ເຄີຍກິນກໍລອງເບິ່ງເດີ ແຊບຈົນລືມທາງເມຍບ້ານ. ກໍໃສ່ໝາກເຜັດນຳ ອັນນີ້ ນີ້ ໄປເລີຍ. ວ້າຍ ພີ່ນ້ອງເອີຍ ສີສັນກໍບໍ່ທັນສຸກກໍໄດ້ ນ້ຳລາຍແຕກຊົ່ວໆ. ຫໍ່ເຮົາບັດນີ້ ຫໍ່ໝຸນປຸ້ຍໆ ຄືໃຈເຈົ້າຖືກຜູ້ສາວຖິ້ມນັ້ນແຫຼະ. ຢູ່ໃສລະ ເຫຼັກປີ້ງໄວ້. ລົງໄປ ດຽວຖ້າຖ່ານຈັກໜ້ອຍ. ຖ່ານ ໃຜມາຂາຍຖ່ານ ຊື້ຖ່ານຊ່ວຍແດ່. ຫັກໄວ້ກັບພີ່ນ້ອງ ດອກແຄນີ້ ດອກແຄນານ ທີ່ສາວພຽວຊື້ມາງາມໆ ຈຳໄດ້ບໍ່? ມັນເປັນແບບນີ້ ສີມັນຊ້ຳເນາະ ດອກແຄນີ້ມັນຈະເປາະບາງເນາະ ມັນຈະບາງໆນະ ເວລາໃສ່ຕູ້ເຢັນ ຫຼືວ່າຖືກຄວາມເຢັນ ຖືກນ້ຳ ມັນກໍຊ້ຳເປັນແບບນີ້ ແຕ່ວ່າກິນໄດ້ຄືເກົ່າເນາະພີ່ນ້ອງ ແຕ່ສີມັນບໍ່ງາມແຄ່ນັ້ນເອງ. ຊິເອົາມາກິນກັບລາບ ດຽວຊິປີ້ງ. ໂອ້ຍ ເປັນຕາຫອມແທ້ເນາະ ປີ້ງນີ້ແຊບເລີຍເດ້ ກິນກັບລາບ. ພີ່ນ້ອງ ບາດນີ້ ປີ້ງຊັ້ນຕົວະ ບາດນີ້ ນັ່ງຖ້າເຈາະຄໍ ຖ້າກິນບາດນີ້. ຫອມຂະໜາດພີ່ນ້ອງເອີຍ ຄືຊິແຊບຄັກ ໃຫ້ອັນ ຈັບອັນສົ່ງກິ່ນໄດ້ເດ້. ໄດ້ແລ້ວແຫຼະພີ່ນ້ອງເອີຍ ໂອ້ ເປັນດຳຄືລື. ດຽວເຮົາຈັ່ງຊິມາແກະເນາະ ດຽວເຮົາຊິປີ້ງອັນດອກແຄກ່ອນ ວາງໄວ້ໃຫ້ເຢັນກ່ອນກໍໄດ້. ດອກແຄຂ້ອຍກະຊ້ຳປານອັນຕົກຕົ້ນມະມ່ວງມາເດ້. ຫອມແທ້ເດີນີ້ ປີ້ງ ຫອມອຳລຳ. ພີ່ນ້ອງ ເປີດຝາອົບ ແທມ ທະແທມ ແທມ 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 ເອົາ ຍັງບໍ່ຮອດຢູ່. ປຸ້ວະ ພຸ້ນນະ ລາບປາສູດແບບປີ້ງໄຟ ເວີຍ ຫອມຫວຍເລີຍ ເຕະດັງບັກຄັກ. ຕັກຕົ້ມຫົວປາ ມາເດີພີ່ນ້ອງ ອັນຂາດເຂົ້າໜຽວມື້ນີ້ ບໍ່ໄດ້ມາເຂົ້າໜຽວ ມີແຕ່ເຂົ້າຈ້າວ ກໍເລີຍ ອັນ ຊີມແບບນີ້ລະ. ເບິ່ງແມ ຄືກັນລະກັບໝົກໄຂ່ປານະ ບາງຄົນບໍ່ຈັກເບິ່ງຜິວເຜີນນະ ໝົກໄຂ່ປາບໍ່ຫັ້ນນະ ໝົກລາບປາສູດເດີພີ່ນ້ອງເດີ. ຫອມ ຫອມອີ່ຫຼີ ແຊບ. ເຮັດຂາຍຢ້ານລູກຄ້າຕີກັນ ຍາດກັນຊື້ຢູ່. ມະນາວ ແຊບອີ່ຫຼີ ຫອມ. ດອກແຄປີ້ງພີ່ນ້ອງເນາະ ແຊບໆ ແບບຫອມ ກະຖິນ ກະຖິນ. ຕົ້ມຫົວມັນກະ ຫົວກະແບບກິນໝົດເຮືອນລະອີ່ມ ໝົດເຮືອນລະຫົວກະ. ໄຂ່ມັນ ເອົາເບິ່ງໄຂ່ ໄຂ່ປາສູດ ນີ້ນະ. ໄຂ່ປາສູດ. ສະຫວັນໂປດ ມັນຄັກ ໄຂ່. ປາດໂທ້ ພີ່ນ້ອງເອີຍ ມາ ໃຜໜຶ້ງເຂົ້າ ໃຜຕິບເຂົ້າມາແດ່. ມາເດີພີ່ນ້ອງ ແຊບຄັກເມນູນີ້ ຄຸ້ມຄ່າແກ່ການເຮົາ ອັນ ເຮັດເມື່ອຍເນາະພີ່ນ້ອງເນາະ. ມາກິນນຳ ເອົາ ກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ຂອບຄຸນຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນເດີຈ້າພີ່ນ້ອງ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ ສະບາຍດີ.